ສະບາຍດີທຸກຄົນເນາະ, ມື້ນີ້ເດດກໍຊິມາເຮັດວີລັອກອີກອັນໜຶ່ງ ແຕ່ວ່າວີລັອກຕົວນີ້ແມ່ນເດດຈະຖ່າຍໄປນຳ ແລ້ວເວົ້າໄປນຳ. ແລະ ມື້ນີ້ນີ້ເປົ້າໝາຍແມ່ນຈະໄປເຮັດທາມແລັບຢູ່ໂຮງຮຽນເດດ ເພາະວ່າເດດຫາກະເສັງແລ້ວ ແລ້ວກະມີເວລາວ່າງສອງມື້ ເດດກໍເລີຍຄິດວ່າ ໂອເຄ ເອົາເວລານັ້ນມາເຮັດອັນວິດີໂອຫຼິ້ນ ເພາະວ່າວ່າງສອງມື້ນັ້ນ. ກ່ອນທີ່ເຮົາຈະໄປຖ່າຍວິດີໂອຢູ່ໂຮງຮຽນນະ ເຮົາຕ້ອງມີການຄ້າຍໆຄືແບບຖ່າຍອີ່ຫຍັງໜ້ອຍໜຶ່ງກ່ອນໄປຮອດ ຈຶ່ງໄປຮອດຫັ້ນ. ແຕ່ວ່າຖ້າເຮົາຊິຕັດໄປເລີຍ ມັນກໍໄວເກີນໄປ. ດຽວເຮົາລອງໄປເບິ່ງວ່າຖ້າຕັດໄປເລີຍມັນຊິເປັນຈັ່ງໃດ. ເຫັນບໍ່ ມັນກໍໄວເກີນໄປ ແບບບໍ່ມີຄວາມດຶງດູດອີ່ຫຍັງເລີຍ. ເດດກໍເລີຍຄິດວ່າເຮົາໜ້າຈະມາເຮັດແບບ ຫຼືວ່າເຄື່ອນຍ້າຍໃນພຣິບຕາ. ເດດຕັ້ງຊື່ວ່າເຄື່ອນຍ້າຍໃນພຣິບຕາ ເພາະວ່າກໍຄືຈັ່ງຊີ້ ຊັອດທຳອິດຢູ່ເຮືອນ ຊັອດຕໍ່ໄປຢູ່ລົດເມ ແລ້ວຊັອດຕໍ່ໄປແມ່ນຢູ່ໂຮງຮຽນເລີຍ ແບບນີ້. ລອງໄປເບິ່ງເລີຍ. ແຕ່ເດດຍັງຄິດວ່າດີເທວມັນຍັງບໍ່ພໍນະ ເຮົາຕ້ອງການຫຍັງດີເທວອີກໜ້ອຍໜຶ່ງ ກໍຄືເດດເລີຍຄິດວ່າ ໂອເຄ ເຮົາໜ້າຈະຖ່າຍແບບເລີ່ມອອກຈາກບ້ານ ເລີ່ມໃສ່ເກີບ ແລ້ວກະເລີ່ມຍ່າງໄດຫຍັງເລື້ອຍໆ ແບບໄປເປັນສະເຕັບສະເຕັບ ມັນໜ້າຈະໃຫ້ດີເທວ ໃຫ້ແບບຂໍ້ມູນກັບຜູ້ຊົມນະ ຜູ້ເບິ່ງວິດີໂອນະ ໄດ້ເຕັມກ່ອນວ່າ ເຮີ້ຍ ກ່ອນອອກໄປ ກ່ອນຈະເຮັດວິດີໂອນີ້ໄດ້ນະ ຕ້ອງເຮັດຫຍັງແດ່. ໂອເຄ ລອງໄປເບິ່ງນຳກັນເລີຍ. I'm sorry if it's all too much. Every day you're here, I'm healing. I was running out of love. I never thought I'd find this feeling. 'Cause I've been hearing symphonies. Before all I heard was silence. A rhapsody for you and me. And every melody is timeless. And now your song is on repeat. And I'm dancing on to your beat. And when you're ແຕ່ເດດວ່າມັນຈະເສຍເວລາເດ້ ຖ້າເຮົາເຮັດຈັ່ງຊັ້ນນະ ມັນຈະເສຍເວລາແບບໄປເທື່ອລະຂັ້ນຕອນຂັ້ນຕອນ. ສະນັ້ນເດດວ່າວິທີທີ່ດີທີ່ສຸດ ແລະ ປະຢັດເວລາທີ່ສຸດແມ່ນເຮົາຕັດໄປເລີຍ. ດຽວເຮົາຕັດໄປເລີຍ. ດຽວນີ້ປະມານ 2-3 ນາທີແລ້ວ ເຮົາຍັງບໍ່ທັນໄປໃສອີກ. ດຽວເຮົາຕັດໄປເລີຍວ່າຢູ່ໂຮງຮຽນເດດເປັນຈັ່ງໃດ. ມາຮອດ ເອີ້ນວ່າອ້ອມແອ້ມໂຮງຮຽນ ໂຮງຮຽນຊະ ບໍ່ໄດ້ແມ່ນໂຕໂຮງຮຽນເດດດອກ. ໂຕໂຮງຮຽນເດດແມ່ນຂ້າງຫຼັງເນາະ ອັນນີ້ແມ່ນຕິດກັບໂຮງຮຽນເດດ. ເດດມາຮອດແລ້ວ ແຕ່ວ່າເດດຊິຍ່າງໄປແຄມນ້ຳກ່ອນ ເພາະວ່າຮູ້ສຶກວ່າຈະມີເຮືອມາຈອດທຸກມື້ເລີຍ ແລ້ວກະຊິເລີ່ມຈາກຖ່າຍທາມແລັບຢູ່ຫັ້ນນະ ເພາະມັນມີທ່າເຮືອຢູ່ບ່ອນທາງຊ້າຍມືນັ້ນ. ຈະລອງໄປເບິ່ງວ່າມີເຮືອບໍ່ ຖ້າມີເຮືອແລ້ວແມ່ນຊິຕັ້ງກ້ອງຖ່າຍຢູ່ຫັ້ນ ແລ້ວກະຕອນຄ່ຳແມ່ນຊິໄປທາງຫຼັງພຸ້ນ ມັນຈະມີພູເຂົາອັນໜຶ່ງທາງຫຼັງ. ດຽວເຮົາໄປເບິ່ງທ່າເຮືອນຳກັນເລີຍ. ແຕ່ມາຮອດແລ້ວ ແຕ່ວ່າເຮືອນີ້ມັນມີ ແຕ່ຖ້າຊິຖ່າຍໃຫ້ໄດ້ເປັນ ຖ້າຊິຖ່າຍໃຫ້ໄດ້ມຸມເຮືອນະ ເຮົາຕ້ອງໄປຖ່າຍຢູ່ຝັ່ງນັ້ນ. ແຕ່ວ່າມື້ນີ້ເດດຂ້າມໄປຝັ່ງນັ້ນຄືຊິບໍ່ທັນ ມັນໃຊ້ເວລາ. ດຽວເບິ່ງເນາະ ເພາະວ່າຝັ່ງນັ້ນຖ່າຍມາມັນເຖິງຈະໄດ້ມຸມເຮືອ. ອັນນີ້ກະແມ່ນ ມັນກະມີຄົນລຽນແຖວຂຶ້ນເຮືອເຕັມ. ເດດຄິດວ່າມຸມນີ້ ສ່ວນມື້ນີ້ນີ້ ດຽວເຮົາໄປເບິ່ງອັນບ່ອນເທິງພູເຂົາກັນ. ອ້ອມໂຮງຮຽນເດດເນາະ ມັນຊິມີນົກກາງແກກັບໂຕກະຮອກເຕັມເລີຍ ແບບຍ່າງເລາະ ບິນເລາະ ແລ້ວກະແລ່ນເລາະເຕັມເລີຍ. ແຕ່ວ່າເດດຄິດວ່າຢູ່ລາວນີ້ ຢູ່ຕາມບັນດາໂຮງຮຽນຊິບໍ່ມີໂຕກະຮອກດອກ ເພາະມັນໜ້າຈະໄປຢູ່ຕະຫຼາດເບິດ. ແບບມື້ສອງມື້ກ່ອນ ມື້ທີ່ວ່າເດດຊິໄປເສັງ ເດດຍ່າງມາເຫັນນົກກາງແກແບບຍ່າງເລາະເຕັມເລີຍ ເດດກະເລີຍແບບ ແຕ່ມື້ນັ້ນເປັນຕອນເຊົ້າເນາະ ກິນ ກິນຂະໜົມປັງມາຢູ່ ແລ້ວເຫັນມັນ ກໍເລີຍເອົາໃຫ້ ແລ້ວມັນກໍບິນມາຫຸ້ມເຕັມເລີຍ. ເດດມີວິດີໂອນີ້ຢູ່ສະຕໍຣີ ດຽວເອົາຂຶ້ນມາໂຊໃຫ້ເບິ່ງ. ດຽວນີ້ນີ້ ເດດມາຮອດອັນ ເອີ້ນວ່າເປັນມິວຊຽມ ກໍຄືຫໍພິພິທະພັນຂອງໂຮງຮຽນ ກໍຄືຕົວນີ້. ແຕ່ມື້ນີ້ມັນລັອກນະ ເນຍ ເຫັນບໍ່ ເຫັນບໍ່ ນົກກັງແກເຕັມເລີຍ. ເຮົາຍ່າງໄປໃກ້ ມັນກໍບໍ່ໄດ້ບິນໜີເດ້ ມັນຈະຍ່າງໄປນຳເຮົາເລີຍ. ແຕ່ຖ້າມັນຢູ່ລາວນີ້ ໜ້າຈະເປັນບິນໜີຕັ້ງແຕ່ແບບເຫັນເຮົາ 10 ກິໂລແມັດແລ້ວ. ດຽວນີ້ເດດກຳລັງຊິຍ່າງຂຶ້ນໄປເທິງຫັ້ນເນາະ. ມັນໜ້າຈະໃຊ້ເວລາດົນໜ້ອຍໜຶ່ງ. ທຳອິດວ່າຊິຖ່າຍທາມແລັບຢູ່ນີ້ ແຕ່ວ່າມື້ນີ້ຄົນໜ້ອຍ ເພາະວ່າກຳລັງປິດເທີມ ປິດເທີມໜຶ່ງອາທິດ. ສະນັ້ນມື້ນີ້ຄົນໜ້ອຍ ມັນບໍ່ມີຄົນຍ່າງມາ. ສະນັ້ນຊິໄປຖ່າຍທາງພຸ້ນເອົາ ມັນເຖິງຈະມີອີ່ຫຍັງໃຫ້ເບິ່ງຫຼາຍກ່ອນ. ໂອເຄ ດຽວໄປຮອດເທິງຫັ້ນ ຈະຖ່າຍອ້ອມໆໃຫ້ເບິ່ງໃໝ່. ຈະເລີ່ມຖ່າຍ ແຕ່ວ່າຢູ່ທາງນອກຫັ້ນນະ ຄົນເຕັມເລີຍ ຄົນແບບບໍ່ມີບ່ອນໃຫ້ຕັ້ງກ້ອງເລີຍ. ເດດກໍເລີຍຄິດວ່າ ເດດຊິມາຖ່າຍຢູ່ມຸມນີ້ ເພາະວ່າມັນຄົນໜ້ອຍ. ເຖິງວ່າຊິມີຕົ້ນໄມ້ບັງ ແຕ່ວ່າດຽວເບິ່ງວ່າມີວິທີໃດບໍ່. ຢູ່ຫັ້ນກໍຂຶ້ນໄປບໍ່ໄດ້ອີກ ເພາະວ່າມື້ນີ້ແມ່ນວັນພັກເນາະ ແລ້ວເຂົາເຈົ້າຕັນທາງໄວ້. ສະນັ້ນມຸມເດດຊິຖ່າຍແມ່ນຈາກມຸມນີ້. ດຽວຖ້າເບິ່ງເລີຍວ່າ ຫຼັງຈາກຖ່າຍອອກມາແລ້ວນະ ມັນຊິເປັນຈັ່ງໃດ. ໂອເຄ ຖ້າເບິ່ງເລີຍ. ຮູ້ສຶກວ່າເດດຊິເປັນຄົນສຸດທ້າຍຢູ່ໃນສວນນີ້ ແລ້ວກຳລັງຍ່າງອອກໄປ. ບໍ່ຮູ້ວ່າຕຳຫຼວດເຂົາຈະຊິດ່າບໍ່ ເພາະວ່າດຽວນີ້ເດິກໆເລີຍ ເບິ່ງຫຍັງບໍ່ເຫັນເລີຍດຽວນີ້. ໂອເຄ ເຮົາອອກມາຈາກສວນແລ້ວເນາະ. ດຽວນີ້ເດດກຳລັງຍ່າງໄປຮ້ານອັນນັນໂນ ເປັນຮ້ານຂາຍກ່ຽວກັບໄກ່ນະ ໂຕໄກ່ ກໍຄືໄກ່ປີ້ງ ໄກ່ອົບ. ດຽວໄປຮອດແລ້ວ ດຽວຊິຖ່າຍໃຫ້ເບິ່ງອີກບາດໜຶ່ງ. ໄປເລີຍ ໂຄດ ດຽວນີ້ໜາວໜາວ ເວົ້າບໍ່ອອກເລີຍ ປາກແຂງ ຄ້າຍໆຄືກຳລັງຖືກຢາຊາ. ໂອເຄ ດຽວນີ້ເດດກໍມາຮອດຮ້ານອາຫານແລ້ວເນາະ. ດຽວເດດຂໍລາທຸກຄົນໄປຢູ່ນີ້ເລີຍເດີ. ຂອບໃຈທີ່ເບິ່ງວິດີໂອ. ດຽວເຈີກັນໃໝ່ວິດີໂອໜ້າ.